ຖືວ່າຕອນນີ້ສຳເລັດແລ້ວເນາະ. ໄປ ເດີນທາງຂຶ້ນເມືອງເຮົາພີ່ນ້ອງບັດນີ້. ດີໃຈພີ່ນ້ອງເອີຍ. ນາງລີແທ້ເຊັນບໍ່ເປັນ ກໍຊິແມ່ນບ່າວນຳເຊັນຕາງໜ້າພີ່ນ້ອງເອີຍ. ຕໍ່ໄປຈະໄດ້ໄປຖ່າຍຮູບເດ້ບັດນີ້ ຖ່າຍຮູບຕິດ. ໂອ້ ເນາະ ຂີ້ດິນເຂົ້າແລ້ວ. ສ່ຽວສາລີເອົາຂີ້ດິນເຂົ້າມາພີ່ນ້ອງເອີຍ. ມື້ນີ້ຫ້ອງທີສອງ. ໃນບ້ານໂພນທອງ ຂອງທອງໄຫຼ ໃນບ້ານ ອັນນີ້ຂອງນາງລີ ນ້ຳສະຫວ່າງ ເຊັນ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າຢູ່ທີ່ໝູ່ບ້ານເຜົ່າຕົງເຫຼືອງເຮົາພີ່ນ້ອງເອີຍ. ມື້ນີ້ກໍເປັນອີກມື້ໜຶ່ງທີ່ພວກເຮົາຈະໄດ້ອອກເດີນທາງຕັ້ງແຕ່ເຊົ້າກັນພີ່ນ້ອງເນາະ ເພື່ອໄປເອົາໃບແຕ່ງງານພີ່ນ້ອງເນາະ ໃບຢັ້ງຢືນການແຕ່ງງານ ຫຼືວ່າໃບ ເພິ່ນຍັງຢູ່ ພີ່ນ້ອງຢູ່ຝັ່ງໄທເນາະ ເປັນໃບຂອບທອງນະ ເປັນຢັ້ງຢືນການແຕ່ງງານໃຫ້ທາງສາວລີ ແລະກໍທາງບ່າວໄຫຼເນາະ. ໄປບອກເຂົາເຈົ້າພີ່ນ້ອງເອີຍເນາະ. ໄດ້ຕື່ນແລ້ວເດ້. ສະບາຍດີນ້ອງ. ອັນໜຶ້ງເຂົ້າເບິ່ງແຕ່ງກິນແຕ່ເຊົ້າເດີ ເພາະຈະໄດ້ເດີນທາງແຕ່ເຊົ້າ. ອ້າຍກະຊິກຽມເຄື່ອງກຽມຫຍັງກ່ອນ. ນັ້ນແຫຼະພີ່ນ້ອງເນາະ. ແລ້ວພົບກັນຕອນຕໍ່ໄປເນາະພີ່ນ້ອງເນາະ. ພີ່ນ້ອງເອີຍ ນັ້ນແລ້ວເນາະ ພວກເຮົາກໍກຽມຂອງກຽມເຄື່ອງແຕ່ເຊົ້າລີພີ່ນ້ອງເອີຍເນາະ. ພີ່ນ້ອງວ່າເປັນບໍ່ຟັງເວີຍ ສາວລີນີ້. ລີເອີຍ ລຸກແມ່ນ້ອງ ມື້ນີ້ໄປວຽກນ້ອງກໍ ລຸກແມ່ ລຸກແມ່ ໄປເອົາບັດແຕ່ງງານກໍໄປ. ປານນັ້ນວ່າຢາກໄດ້ຜົວນັກໜາ ບັດໄດ້ຜົວມາແລ້ວຄືເປັນມະລຸຍະຍະແທ້. ໄປລູກໄປ ລ້າງໜ້າລ້າງຕາໄປ ກຽມເຄື່ອງ ກຽມເຄື່ອງງາມເດ້ ເພາະເຮົາໄດ້ເຂົ້າຫ້ອງການເດ້ ເຂົ້າຫ້ອງການພາຍໃນກໍຢູ່ໃນເມືອງ ໄປເຂົ້າໂຕເມືອງເດ້ນ້ອງ. ໄປກຽມເຄື່ອງ ແລ້ວອັນນັ້ນເດີ ອັນນ້ອງ ປ່ຽນເອົາຊຸດດຳ ນ້ອງມີບໍ່ຊຸດດຳ? ນຸ່ງຊຸດດຳໄປເລີຍ. ຊຸດດຳແດ່ ແລ້ວກໍສົ່ງຊຸດພໍ່ມັນ ເຮົາຈະໄດ້ໄປສົ່ງສະການຫ້ອງອັນເມຍຂອງທ່ານຮອງເຈົ້າເມືອງພີ່ນ້ອງ. ເມື່ອກ່ອນເນາະ ເພິ່ນກໍມາຫຼິ້ນນຳຢູ່ນີ້ແຫຼະ ເພິ່ນກໍເສຍຊີວິດມື້ວານນີ້ ເຮົາກໍຊິໄດ້ໄປສົ່ງສະການເພິ່ນ. ທ່ານຮອງເຈົ້າເມືອງເພິ່ນກໍເຄີຍມາຊ່ວຍພີ່ນ້ອງເຜົ່າຕົງເຫຼືອງເຮົາເນາະ. ແລ້ວກໍ ໂອ້ຍ ພີ່ນ້ອງເອີຍ ຜູ້ທີ່ອັນເພິ່ນມາອັນຊຸດນັ້ນນະ ເພິ່ນມານັ່ງຖ່າຍຮູບຢູ່ນີ້ກ່ອນເນາະ. ໂດຍ ໂດຍ. ເຮົາຈະໄດ້ໄປສົ່ງສະການເພິ່ນ. ອັນອີເຕົ້າຫັ້ນບໍ່ ປານ ບໍ່ຫາປຸກມັນ ບໍ່ຫາປຸກມັນ ປຸກມັນຊິໄຫ້ ຮູ້ນິໄສມັນ. ໄປນ້ອງ ນ້ອງລຸກໄປລ້າງໜ້າກ່ອນ ແຕ່ງໜ້າດີໆໄປ. ເພາະເຮົາຈະໄດ້ໄປເຂົ້າຕົວເມືອງໄດ້ມື້ນີ້. ໄປ ລຸກຊະ. ຈັ່ງຊັ້ນແຫຼະພີ່ນ້ອງເນາະ ຢູ່ພີ້ກໍຈະໃຫ້ທາງສາວນົກ ແລ້ວກໍທາງແມ່ເຖົ້າ ພໍ່ເຖົ້າແມ່ເຖົ້າມາເບິ່ງນຳເນາະ. ເອົາປະກໍປະບໍ່ໄດ້ພີ່ນ້ອງເອີຍ ເຄື່ອງຫຼາຍ. ນ້ອງ ໄປກຽມ. ພີ່ນ້ອງ ຕອນນີ້ບ່າວບຸນນຳກໍເຫຼືອເງິນຕິດຕົວໄວ້ 2000 ພີ່ນ້ອງເອີຍເນາະ. ກໍຖືວ່າຈະໄດ້ເດີນທາງໃສ່ນ້ຳມົກນ້ຳມັນອີ່ຫຍັງຕ່າງແລ້ວພີ່ນ້ອງເອີຍເນາະ. ໂອ້ ບໍ່ພໍບໍ່ເດ ສະໄດເນາະ ເບິ່ງ ໄປຊອກຢືມເຂົາກ່ອນ. ກຽມແລ້ວບໍ່? ກຽມແລ້ວ. ເບິ່ງອັນນີ້ ໃສ່ອັນ ໃສ່ແອບເຂົ້າ ມີແອບເຂົ້າບໍ່? ໃສ່ແອບເຂົ້າໄປເອົາ. ເຂົ້າອ້າຍ ເອົາແຕ່ໃສ່ເຂົ້າອ້າຍເນາະ. ເອີ ໃສ່ໄປກິນພຸ້ນເອົາ ຫຼືວ່າບໍ່ຫາເອົາໄປກໍໄດ້ບໍ່? ເອົາໄວ້ພໍ່ເຖົ້າຈັນກໍໄດ້ ເຮົາໄປກິນຢູ່ຕາມທາງເອົາ. ມັນຄືວ່າເນາະ ການເດີນທາງມັນກໍຄົງຈະຍາກເດ້. ມັນບໍ່ຕ້ອງປຸກເດ້ ອີເຕົ້າ ປຸກແລ້ວມັນໄຫ້ເດ້. ຊິໄດ້ບອກອັນເອື້ອຍນົກໄວ້. ອັນນີ້ເປັນເອກະສານພີ່ນ້ອງ. ບໍ່ໄດ້ໄປ ເຮົາເຝົ້າບ້ານ ຕ້ອງມີຄົນເຝົ້າຄົນໄປເດ້. ຄັນບໍ່ມີຄົນເຝົ້າແລ້ວ ຢ້ານບັນຫາເກີດຂຶ້ນ. ເອົາ ຈັ່ງຊັ້ນລະພີ່ນ້ອງເນາະ. ໄປ ກຽມຂຶ້ນລົດບາດນີ້. ນ້ອງ ອັນໄມ້ຈັບໂທລະສັບອ້າຍຢູ່ໃສຫວາ? ເຫັນບໍ່? ໄປຂຶ້ນລົດເລີຍ ຂຶ້ນລົດເລີຍ. ໄປ ຟ້າວ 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 ໄປຂຶ້ນລົດເລີຍ. ຂຶ້ນທາງຫຼັງເດີ ອັນທາງຫຼັງ ສອງຜົວເມຍ ສອງຜົວສອງເມຍ. ໂອ້ ໃສ່ຊຸດແຕ່ງງານຄືເກົ່າເນາະ. ໄປ ພີ່ນ້ອງເອີຍ ປາດໂທ້ ເຈົ້າບ່າວເຮົານີ້ໃສ່ ໂອ້ຍ ເຄື່ອງນຸ່ງເດ້ ຕົວນີ້ເນາະ. ໄດ້ແລ້ວ ຕົວນີ້ກໍໄດ້ແລ້ວແຫຼະ. ຊອກຈັບໂທລະສັບກ່ອນພີ່ນ້ອງເອີຍ. ເຫັນບໍ່ນ້ອງຢູ່ເທິງນະ? ມື້ວານນີ້ຢູ່ນີ້ພີ່ນ້ອງ. ພີ່ນ້ອງ ໄດ້ແລ້ວເນາະ ຕອນນີ້ເຮົາ ນີ້ເດີເອກະສານເນາະ. ສ່ວນສາວລີແລະເອກະສານແລະຢູ່ເມືອງແລ້ວເດີ. ມີແຕ່ຂອງບ່າວໄລ. ແລ້ວນ້ອງມີເງິນອັນໃຫ້ຄ່າຈຳກາເຂົາໄດ້ບໍ່? ມີນີ້ 20 ບາດຈະບໍ່? 20 ບາດ. ມີແຕ່ 20 ບາດຫັ້ນ. ວ່າຊັ້ນ ອ້າຍກໍຍັງມີເງິນກີບຢູ່ນີ້ ເງິນກີບຢູ່ນີ້ພີ່ນ້ອງເອີຍ. ໂອ້ ຍັງກິນຫຼາຍ ໃຫ້ຈັກ 20 ພັນ ຈັກ 50 ພັນ. ອ້າຍອອກໃຫ້ ເງິນກີບອ້າຍກໍເຫຼືອສ່ຳນີ້ແຫຼະ. ເງິນກີບເຫຼືອສ່ຳນີ້ພີ່ນ້ອງ. ເອົາໄວ້ຫຍັງຕ່າງເນາະ. ແລ້ວກໍເງິນບາດໄປໃສແລ້ວ? ໂອ້ ເງິນບາດໄວ້ນີ້ 2000 ແລ້ວກໍເງິນກີບ ເງິນກີບຢູ່ໃນບັນຊີຍັງເທົ່າໃດດຽວນີ້? ເບິ່ງກ່ອນ. ເມື່ອກີ້ກໍມີຄົນຂໍຄວາມຊ່ວຍເຫຼືອພີ່ນ້ອງ. ໂອ້ຍ ບໍ່ມີເງິນເດີວ່າ. ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ປ້າ ຍັງແສນ 190 ພັນ. ເສັດ ບາດນີ້ເຮົາຊິເຕີມນ້ຳມັນອີກ. ເມື່ອກີ້ມີຄົນອັນຂໍຄວາມຊ່ວຍເຫຼືອເນາະ ເປັນຈຸອ້າຍນ້ອງເກົ່າທີ່ເຂົາເຈົ້າໄປເຮັດວຽກຢູ່ສາມຫຼ່ຽມພີ່ນ້ອງ. ໂທ້ ບໍ່ມີເຂົ້າກິນ ຂໍເບົານະກະໃຫ້ແສນໜຶ່ງ ເຫຼືອເງິນ 200,000 ປາຍ ໃຫ້ແສນໜຶ່ງ ແລ້ວກະແມ່ນເຫຼືອແຕ່ 190 ພັນ. ຈັ່ງຊັ້ນແຫຼະ ໄປ ລົງໄປຫາເພິ່ນ ອ້າຍຊິໄປນຳ ໄປ ລີ ເນາະ. ໄປ ລົງ ໄປ ຄືອ້າຍເວົ້າເດີນ້ອງເດີ ເຮົາເປັນຜົວເມຍກັນແລ້ວ ໄປໃສໄປນຳກັນ ມື້ນີ້ໄປນຳຫຼັງພຸ້ນ ຍ່າງໄວໄດ້ຫວາ ມື້ນີ້ເພິ່ນບໍ່ຢູ່ແລ້ວ ຕອນນີ້ໄປເຊັນໃນບ້ານ. ເຮີ້ຍ ລົງລຸ່ມ ລົງລຸ່ມເນາະ ລົງພຸ້ນ ພຸ້ນ ເຮືອນຫຼັງນັ້ນພຸ້ນແຫຼະ. ນີ້ແຫຼະ ກ່ອນຊິໄດ້ເປັນຜົວເປັນເມຍກັນ ບໍ່ແມ່ນຂອງງ່າຍເດ້ນ້ອງເອີຍ. ຖືວ່າບ່າວໄລນີ້ບໍ່ມີສຳມະໂນຄົວຕົວເລກຫຍັງເດ້ພີ່ນ້ອງເອີຍ. ແລ້ວບ່າວບຸນນຳກໍຢັ້ງຢືນເອົາໃຫ້ຂຶ້ນກັບບ້ານນີ້. ຖືວ່າຄັນແມ່ນໄປບ່ອນອື່ນນີ້ ຖືວ່າອາດມາບໍ່ໄດ້ພີ່ນ້ອງເອີຍເນາະ. ແຕ່ນີ້ເພິ່ນມາຖືກບ່ອນ ບ່ອນທີ່ບ່າວບຸນນຳຊ່ວຍ. ບໍ່ມີສຳມະໂນຄົວ ບໍ່ມີຫຍັງເລີຍ ແລ້ວກໍເອົາມາຂຶ້ນໃນນີ້ເລີຍພີ່ນ້ອງ. ບ່າວບຸນນຳຢັ້ງຢືນເອົາທຸກຢ່າງ. ຈັ່ງຊັ້ນແຫຼະພີ່ນ້ອງເນາະ ຮອດບ້ານໃນບ້ານເຮົາແລ້ວ. ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ເອົ້າ ເພິ່ນບໍ່ຢູ່ແລ້ວຕິ? ໂທ້ ບາດນີ້ເສັດ. ເຂົາບໍ່ຢູ່ອ້າຍ. ນີ້ ອ້າຍບອກມາແຕ່ເຊົ້າ. ຖືວ່າຕອນນີ້ສຳເລັດແລ້ວເນາະ. ໄປ ເດີນທາງຂຶ້ນເມືອງເຮົາພີ່ນ້ອງບັດນີ້. ດີໃຈພີ່ນ້ອງເອີຍ. ນາງລີແທ້ເຊັນບໍ່ເປັນ ກໍຈະແມ່ນບ່າວບຸນນຳເຊັນຕາງໜ້າພີ່ນ້ອງເອີຍ. ຕໍ່ໄປຈະໄດ້ໄປຖ່າຍຮູບເດ້ບັດນີ້ ຖ່າຍຮູບຕິດ. ໂອ້ ຫຼາຍວຽກຢູ່ພີ່ນ້ອງເອີຍ. ອັນນີ້ກໍຖືວ່າທາງອັນໃນ ອັນນີ້ເຂົາແປງແລ້ວເລີຍຕິ. ເອີຍ ບັດມາກ່ອນ ມາຄ່ອຍເອົາໂຕນີ້ກ່ອນ. ອັນນີ້ກໍເປັນເງິນຂອງອັນນາຍບ້ານເພິ່ນຝາກໄປກິນທານນຳທາງຄອບຄົວທ່ານຮອງເຈົ້າເມືອງເຮົາພີ່ນ້ອງເນາະ. ຄືອ້າຍວ່າເດີນ້ອງເດີ ເຫັນບໍ່ໃບນີ້ ນາຍບ້ານເພິ່ນເຊັນຢັ້ງຢືນແລ້ວເດ້ເດີ. ຄັນວ່າເຮົາເຮັດມະລຸຍຸຍະນີ້ ເຂົາຈັບເຮົາເດ້ນ້ອງ. ເຮົາເປັນຜົວເປັນເມຍກັນແລ້ວ ໄປໃສໄປນຳກັນເດີ. ຟັງຄວາມອ້າຍເດີນ້ອງເດີ. ອ້າຍກໍຊິເບິ່ງພວກນ້ອງຈົນອ້າຍເຖົ້າອ້າຍແກ່ພຸ້ນແຫຼະ. ອ້າຍກໍບໍ່ປະບໍ່ຖິ້ມພວກນ້ອງແຫຼະ. ຊັ້ນແຫຼະພີ່ນ້ອງເອີຍ ຄ່ອຍບອກຄ່ອຍສອນນ້ອງໄປເທື່ອລະໜ້ອຍ. ຄົນເຮົາໃດກໍຮູ້ວ່າເຂົ້າໃຈ ແຕ່ວ່າຄືສາວລີນີ້ກໍສອນເອົາພີ່ນ້ອງເນາະ. ເພິ່ນກໍຄືວ່າຫາກອອກມາສູ່ໂລກພາຍນອກເຮົາ. ນັ້ນແຫຼະພີ່ນ້ອງເອີຍ ພົບກັນຕອນຕໍ່ໄປເນາະ ໄປກິນເຂົ້າກິນນ້ຳກັນກ່ອນພີ່ນ້ອງເອີຍ. ພີ່ນ້ອງ ແລ້ວມາຮອດນີ້ ບ່າວພະນຳກໍຈະໄດ້ມາແຕກເງິນກ່ອນພີ່ນ້ອງເນາະ ເພາະວ່າຈະໄດ້ແຕກເງິນ 2,000 ບາດພີ່ນ້ອງເນາະ. ໂອ້ຍ ໝົດເນື້ອໝົດຕົວພີ່ນ້ອງເອີຍ ຈັ່ງຊີ້ແຫຼະນ້ອງເອີຍ ອ້າຍກໍບໍ່ຊິມີເງິນກໍ 2,000 ບາດພີ່ນ້ອງເນາະ. ໄປແຕກວ່າຊິໄດ້ເທົ່າໃດເນາະ. ພໍນັບແຕ່ນີ້ລົງໄປ ເພາະມັນເປັນເຂດຊາຍແດນ ເຮົາຈະໄດ້ໃຊ້ເງິນກີບພີ່ນ້ອງເອີຍເນາະ ເງິນບາດພີ່ນ້ອງ ຂໍອະໄພ. ນັບແຕ່ນີ້ຂຶ້ນໄປເຮົາຈະໄດ້ໃຊ້ເງິນກີບພີ່ນ້ອງເນາະ ເພາະວ່າມັນຫ່າງຈາກຊາຍແດນ. ສະນັ້ນແຫຼະ ເພາະວ່າບ້ານບ່າວບຸນນຳນີ້ພີ່ນ້ອງເນາະ ດຽວເຮົາໄປເບິ່ງ ເພາະວ່າໃຫ້ສ່ຽວສຸລີເນາະ ເພິ່ນໄປເອົາຂີ້ດິນເຂົ້າພີ່ນ້ອງເນາະ. ດຽວໄປເບິ່ງ ໄປແວ່ບອກວຽກເພິ່ນແດ່ ແລ້ວກໍໄປເນາະ ພົບກັນຕອນຕໍ່ໄປເນາະ. ພີ່ນ້ອງ ແລ້ວໆເນາະ ໄດ້ແຕກເງິນມາແລ້ວ 2,000 ບາດ ໄດ້ຢູ່ 1,250,000 ກີບພີ່ນ້ອງເນາະ. ເພາະວ່າເລດເງິນຖືກຢູ່ 1 ລ້ານ ຫຍັງເກາະ 1,000 ບາດເນາະ 1,000 ບາດໄດ້ຢູ່ 640,000 ພີ່ນ້ອງເນາະ. ຕອນນີ້ 600,000 35 5 40 ນີ້ແຫຼະ ພໍດີໄດ້ຢູ່ 1,250,000 ກີບພີ່ນ້ອງເນາະ. ຈັ່ງຊັ້ນລະ ໄປເບິ່ງວຽກຢູ່ຫັ້ນກ່ອນ ເພາະວ່າເຂົາເຈົ້າເອົາດິນເຂົ້າເຮືອນ. ນີ້ເງິນຊິກິນເຂົ້າ ເງິນເດີນທາງ ຍັງເຕີມນ້ຳມັນອີກ ເຕີມນ້ຳມັນນີ້ກະ ໂທ້ ເຮັດສະແດງເຮົາຊິມີເງິນຫຼອດຫວາ? ເຕີມນ້ຳມັນນີ້ກໍເປັນຈັກ 500,000 ກ່ອນເນາະ. ບໍ່ມີເງິນໄປກິນຖ່ານເຂົາອີກນີ້. ໂທ້ ແທ້ເຂົານີ້ໄດ້ໄປແວ່ເອົາເງິນຕື່ມບໍ່ນີ້ນະ? ໄດ້ແວ່ເອົາເງິນສາວນົກບໍ? ເພາະເງິນໄວ້ນຳສາວນົກຍັງເຫຼືອຢູ່ເທົ່າໃດ? ເຫຼືອຢູ່ 50,000 ພີ່ນ້ອງເນາະ ທີ່ວ່າຢືມ 200,000 ມາມື້ນັ້ນນະ ເຫຼືອຢູ່ 50,000. ໄປເບິ່ງເຮືອນເພິ່ນກ່ອນ ໄປແວ່ເບິ່ງເຮືອນອ້າຍເພິ່ນກ່ອນເນາະ. ໂດຍ ເພາະວ່າວຽກງານໜັກໆເຮົາກໍໄດ້ລະ ໃນບ້ານເພິ່ນເຊັນລະ. ໄປ ສາລີ ລອງຫຼິ້ນນີ້ເບິ່ງກ່ອນ ໄປຊິນັ້ນກ່ອນ ເບິ່ງວຽກເຮືອນກ່ອນ. ເອົາຂີ້ດິນເຂົ້າແລ້ວ. ສ່ຽວສຸລີເອົາຂີ້ດິນເຂົ້າມາພີ່ນ້ອງເອີຍ. ມື້ນີ້ຫ້ອງທີສອງ. ສຳເລັດແລ້ວເນາະ. ອັນນີ້ຈະເປັນຫ້ອງນ້ຳ ອັນນີ້ບ່າວນຳຈະຕັດອອກພີ່ນ້ອງ ເປັນຫ້ອງອາບ ເພາະຍ້າຍມາທີ່ພີ້ເນາະ ເພາະເປັນຫ້ອງອາບ ຫ້ອງນ້ຳ ເພາະວ່າເຂດມັນກວ້າງພີ່ນ້ອງເນາະ ເພາະວ່າເອົາໄວ້ຮັບ FC ຮັບພໍ່ແມ່ພີ່ນ້ອງທີ່ມາຢາມບ່າວບຸນນຳໃນອະນາຄົດພີ່ນ້ອງເອີຍເນາະ. ເພາະວ່າໃນຕອນນີ້ມີແຕ່ບ່າວບຸນນຳໄດ້ໄປຢາມພໍ່ແມ່ພີ່ນ້ອງ ເພາະຍັງບໍ່ທັນມີບ້ານມີເຮືອນພີ່ນ້ອງເອີຍ. ການໄປນັ້ນເພິ່ນກໍຕ້ອນຮັບເຂົ້າສູ່ເປັນຢ່າງດີ ແລ້ວເມື່ອທີ່ວ່າເພິ່ນມີໂອກາດໄດ້ມາຫາບ່າວບຸນນຳ ບ່າວບຸນນຳກໍຈະຕອບແທນບຸນຄຸນເພິ່ນ ໃນຕອນທີ່ບ່າວບຸນນຳມີ ຄືຕອນນີ້ແຫຼະພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງເນາະ ເດີນທາງພົບກັນຕອນຕໍ່ໄປ ມາເບິ່ງວຽກແລ້ວກະໂອເຄແລ້ວເນາະ. ຕອນນີ້ພວກເຮົາກໍມາເຕີມນ້ຳມັນກ່ອນພີ່ນ້ອງ ເງິນຢູ່ລະລ້ານປາຍເນາະ ເຮົາກໍຈະໄດ້ເຕີມນ້ຳມັນຈັກ 500,000 ແລ້ວກໍຕິດລົດຕິດລາງໄປ 500,000 ພີ່ນ້ອງເອີຍ. ເອົ້າ ລົດຄັນນັ້ນຄືໄປ ໂອ້ ແມ່ນແລ້ວເນາະ ເພິ່ນໂຄ້ງເທົ່ານັ້ນ ລົດຄັນນີ້ຈອດຜິດທາງພີ່ນ້ອງເອີຍ. ລົດຄັນນີ້ອອກມາ. ມັນສຳປະຫຼັງ. ກໍສະນັ້ນ ໂອ້ ຮູ້ຕົວເອງຈອດຜິດທາງເດ້ກໍໄດ້. ແຕ່ວ່າອັນເຕີມນ້ຳມັນມັນຢູ່ທາງໃດ? ທາງນັ້ນເດ້ເນາະ. ຢ່າໄປຜິດແນວຊະນະ ລົດບໍ່ຄືກັນ. ໜ້າຈະແມ່ນລົດຍາຍພວງພີ່ນ້ອງເອີຍ. ລົດຍາຍພວງນີ້ ຄວາມໝາຍວ່າລົດຍາຍພວງນີ້ເປັນລົດທີ່ວ່າຂະໂມຍເດ້ພີ່ນ້ອງເອີຍ. ຖ້າວ່າຂ້າມໄປຝັ່ງໄທເນາະ ຫຼືວ່າຂ້າມໄປທາງກຳປູເຈຍບໍ ທາງຫຍັງຕ່າງ ຖ້າວ່າຂ້າມບໍ່ໄດ້ນະພີ່ນ້ອງ ເວົ້າແຈ້ງໆເລີຍເນາະ ລົດຍາຍພວງພີ່ນ້ອງເອີຍ. ບໍ່ຄືລົດບ່າວບຸນນຳພີ່ນ້ອງເນາະ. ບ່າວບຸນນຳເປັນລົດທີ່ຖືກຕ້ອງຕາມລະບຽບກົດໝາຍການຂົນສົ່ງ ການຂັບຂີ່ພີ່ນ້ອງເນາະ. ມັນຈະສັງເກດໄດ້ພີ່ນ້ອງເນາະ ສາຍເດີມລະຈະຢູ່ນີ້ພີ່ນ້ອງເນາະ ອັນໂຕດຶງນີ້ນະ. ຄັນແມ່ນຍາຍພວງລະມັນຈະຢູ່ຝັ່ງນີ້ພີ່ນ້ອງເອີຍ. ຖ້າວ່າອັນນີ້ຢູ່ຝັ່ງນີ້ແທ້ ຂ້າມໄປທາງໄທນີ້ໂດນລັອກທຸກຄັນເລີຍພີ່ນ້ອງເນາະ. ຈັ່ງຊັ້ນແຫຼະ ຄືລົດທີ່ວ່າເຂົາເຈົ້າຂະໂມຍມາເສຍພາສີເອົານະພີ່ນ້ອງ ເວົ້າຄວາມແຈ້ງຊະ ນັ້ນແຫຼະ. ປະ ເອົາ 500,000 ເດີ ເອົາ 500,000 ກີບ. ໜຶ່ງ ສອງ ສາມ ສີ່ ຫ້າ ໂອ້ໂຫ ເຕີມເທື່ອລະ 500,000. ນ້ຳມັນກໍຍັງໜ້ອຍໜຶ່ງເນາະພີ່ນ້ອງເນາະ. ນີ້ ເຕີມ 500,000 ກີບ. ໄປເອົາໃບແຕ່ງງານສາວລີກ່ອນ ໃບແຕ່ງງານ. ໂດຍ ໂອນແລ້ວ ຫາປາເລີຍ. ໄປເອົາຢູ່ເມືອງພຽງຫັ້ນ ພາກັນໄປທັງສອງຜົວເມຍຢູ່ໃນນີ້ແຫຼະ. ເປັນຜົວເມຍຖືກຕ້ອງຕາມກົດໝາຍແລ້ວເດ້ບາດນີ້. ຂະໜາດສາວລີຍັງມີແຟນມີຜົວແລ້ວເນາະ. ມື້ນີ້ໄປເອົາໃບແຕ່ງງານເດ້ມື້ນີ້ ນີ້ເພິ່ນຢູ່ໃນນີ້ ແລ້ວກໍຜົວເພິ່ນ. ໃບແຕ່ງງານຮຽບຮ້ອຍ. ຂອບໃຈ ພີ່ນ້ອງເອີຍເນາະ. ຜູ້ໃດກໍອິດສາເດ້ ເຫັນບໍ່? ສາວໆນັ້ນເພິ່ນກໍອິດສາ ເພິ່ນຕິດຕາມເຮົາເດ້. ທຸກຄົນນີ້ອິດສາ ແລ້ວກໍແບບວ່າ ແບບສາວລີໄດ້ຜົວ ແລ້ວກໍໄດ້ມີຄົນຊ່ວຍແບບງ່າຍໆຫັ້ນນະ. ຄືຄົນອື່ນນີ້ຍາກໄດ໋ນ້ອງ ກວ່າຊິໄດ້ ຫຼາຍຂັ້ນຕອນອີ່ຫຼີພີ່ນ້ອງ ຍອມຮັບເລີຍ. ຄັນຍອມຮັບອີ່ຫຼີເດ້ ຫຼາຍຂັ້ນຕອນແທ້ໆ ນີ້ແຫຼະພີ່ນ້ອງ ກວ່າຊິໄດ້ເປັນຜົວເປັນເມຍຖືກຕ້ອງຕາມກົດໝາຍ. ອີກຢ່າງອັນນີ້ກໍສ່ຳຕ່າງຄົນຕ່າງບໍ່ມີສຳມະໂນຄົວຕົວເລກຫຍັງ ແຮງບໍ່ເວົ້າເລີຍພີ່ນ້ອງເອີຍ. ຈັ່ງຊັ້ນແຫຼະ ໃຫ້ເຂົ້າໃຈວ່າເບື້ອງຫຼັງເນາະ ກວ່າຊິຜ່ານມາຈຸດນີ້ໄດ້ ບ່າວບຸນນຳຕ້ອງທຸ່ມເທ ບໍ່ວ່າແຮງກາຍແຮງໃຈ ແລ້ວກໍເງິນຄຳສ່ຳໃດພີ່ນ້ອງ ຄິດເອົາເນາະ ກວ່າຊິໄດ້ພີ່ນ້ອງ ກວ່າຊິໄດ້ ເວົ້າຄວາມຈິງເລີຍພີ່ນ້ອງ ບໍ່ຖືວ່າບໍ່ເວົ້າແຈ້ງໆແລ້ວພີ່ນ້ອງ ສ່ຳນີ້ແຫຼະ ມັນບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ. ຈາກທີ່ວ່າຄົນຢູ່ໃນປ່າ ຈາກທີ່ເຈົ້າບ່າວບໍ່ມີສຳມະໂນຄົວ ທຸກຢ່າງກໍຍັງໄດ້ມາເປັນຜົວເປັນເມຍກັນທຸກຢ່າງເລີຍເນາະ. ຈັ່ງຊັ້ນແຫຼະພີ່ນ້ອງ ກໍຊິໄດ້ໄປແວ່ກິນເຂົ້າກິນນ້ຳກັນຢູ່ທີ່ນີ້ແຫຼະ ແລ້ວກໍກຽມເດີນທາງຕອນຕໍ່ໄປພີ່ນ້ອງເອີຍ. ກໍຖືວ່າລອງເບິ່ງເນາະ ເພາະມື້ນີ້ບັນຫາ ແຕ່ວ່າມື້ນີ້ຢູ່ທາງເມືອງເຮົາມີການສູນເສຍພັນລະຍາຂອງທ່ານຮອງເຈົ້າເມືອງນັ້ນແຫຼະພີ່ນ້ອງເອີຍ. ບໍ່ວ່າວຽກເຮົາຊິທັນຫຼືບໍ່ ຖ້າບໍ່ທັນເຮົາກໍໃຫ້ມັນໄດ້ວຽກສົ່ງສະການເນາະ. ແລ້ວເຮົາກໍນອນພັກຜ່ອນຢູ່ພຸ້ນ ແລ້ວກໍຄ່ອຍວ່າກັນພີ່ນ້ອງເອີຍ. ນີ້ ໄປລົງພັດນີ້ ເງິນບັນຊີຍັງຢູ່ 190,000 ກໍຊິພໍຢູ່ຕິ. ກິນເຂົ້າຄຳໜຶ່ງພໍ ບ່າວບຸນນຳໄດ້ສັ່ງອາຫານໄວ້ເປັນທີ່ຮຽບຮ້ອຍລະ. ເຂົ້າກິນນ້ຳແລ້ວກໍຄ່ອຍເດີນທາງຕໍ່ກັນ. ອັນນີ້ຄືສະຖານທີ່ທ່ອງທ່ຽວທີ່ວ່າຕິດພັນກັບນ້ຳປຸ້ນ ກັບບ້ານໂພນທອງເຮົາພີ່ນ້ອງ ກັບບ້ານຜາຕົງເຫຼືອງເຮົາ. ເພິ່ນໄປນັ່ງກິນຢູ່ລຸ່ມເອົາເນາະ. ໂອ້ຍ ຄົນນ້ອຍ ອັນນີ້ຄັນບຸນມີມາເທົ່າໃດເພິ່ນແລ່ນມາຫາບຸນມີເດ້. ເນາະ ເອົານ້ຳສາມຕຸກເດີ ຕຸກນ້ອຍນະ ມີບໍ່ຕຸກນ້ອຍ? ໂອເຄ ເອົາໂຕເຢັນບໍ່? ເອົາໂຕບໍ່ເຢັນ ເອົາໂຕບໍ່ເຢັນເອົາ ໂຕບໍ່ເຢັນ ໂດຍ. ພີ່ນ້ອງ ໂອ້ຍ ຍົກມື ຕົວບໍ່ເຢັນມີແຕ່ຕຸກກາງບໍ? ຕຸກກາງ. ແມ່ນ. ຊັ້ນເອົາຕຸກກາງກໍໄດ້. ແລ້ວກໍຕິດລົດໄປນຳ. ນີ້ ພີ່ນ້ອງເພິ່ນມີແຜນການຈະສ້າງອັນສະພານຂ້າມໄປເປັນຣີສອດຢູ່ຝັ່ງນັ້ນພີ່ນ້ອງເນາະ. ນີ້ ເຈົ້າເຂດນີ້ກໍ ໂອ້ຍ ຜູ້ໃດໄດ້ມາແລ້ວຢາກມາອີກພີ່ນ້ອງເອີຍ ເພາະວ່າເປັນພາບທີ່ເປັນອັນ ເພິ່ນສາຍາເປັນບໍ່ນ້ຳໃຕ້ດິນພີ່ນ້ອງເນາະ ບໍ່ນ້ຳໃຕ້ດິນ ຫຼືວ່ານ້ຳສ້າງໃຕ້ດິນເລີຍ. ນັ່ງນີ້ເນາະ ນັ່ງເລກ 4 ນີ້ແຫຼະ. ນັ່ງນີ້ກ່ອນ ຮະ? ລຸກລ້າງມືບໍ່? ລຸກອາບລ້າງມື. ເອົາໄດ້ ລ້າງກໍໄດ້ນີ້. ລະວັງຢ່າຫາລົມເດ້ ລົມປຽກໝົດແຫຼະເນາະ ສະບົກແຂງແຮງປານໃດແທ້. ແມ່ນອອກລົງລ້າງມື. ອັນນີ້ອາບໄດ້ເນາະພີ່ນ້ອງເອີຍ ອາບໄດ້ ລ້າງມືໄດ້ ທຸກຢ່າງພີ່ນ້ອງເອີຍ. ນ້ຳນີ້ຈະໃສຕະຫຼອດປີເນາະ ນີ້ ນ້ຳໃສຕະຫຼອດປີເລີຍເດ້ພີ່ນ້ອງ ບໍ່ມີຂຸ່ນ ຈະເປັນແບບນີ້ເລີຍຕະຫຼອດໄປ. ນ້ຳມັນອອກນີ້ບໍ່? ມັນອອກຢູ່ພື້ນຂຶ້ນມາ ເອົາຂຶ້ນມາແລ້ວໄຫຼອອກມາແບບນີ້. ລ້າງມື ລ້າງມື ກຽມກິນເຂົ້າກິນນ້ຳກັນ. ນີ້ພີ່ນ້ອງເອີຍເນາະ ສອງຜົວເມຍກໍໄປລ້າງມື ລ້າງມືຮ່ວມບໍ່ກັນລະ ຂໍໃຫ້ເປັນຜົວເປັນເມຍກັນ. ບັດນີ້ຟັງຄວາມອ້າຍບຸນນຳເດີ ບາດນີ້ເດີ. ໄປໃສມາໃສໃຫ້ມັນຖືກມັນຕ້ອງກັນ ຢ່າຜິດຢ່າຖຽງກັນ. ອ້າຍກໍເມື່ອຍລະ ຄັນພວກນ້ອງມີບັນຫາ ອ້າຍກໍເມື່ອຍ ເມື່ອຍພວກນ້ອງເອີຍ. ຈັ່ງຊັ້ນພີ່ນ້ອງເນາະ ພົບກັນຕອນຕໍ່ໄປເນາະພີ່ນ້ອງເນາະ ເພາະວ່າຈະກິນເຂົ້າກິນນ້ຳ ແລ້ວກໍເດີນທາງຕໍ່ໄປພີ່ນ້ອງເອີຍ. ຂອງກິນມາແລ້ວ. ໂອ້ ພີ່ນ້ອງ ມີ FC ເພິ່ນມາແຕ່ຫຼວງພະບາງພີ່ນ້ອງເອີຍ. ເພິ່ນໄດ້ເຫັນສາວລີ ເພິ່ນວ່າ ໂອ້ ຄຸ້ນໆ ເຫັນອັນໄລຟ໌ສົດແຕ່ງງານມື້ນັ້ນເນາະ. ເພິ່ນກໍມາແຕ່ຫຼວງພະບາງ ເພິ່ນກໍກຳລັງຊິກັບໄປ ເພິ່ນມາແວ່ກິນເຂົ້າ. ດຽວມາກິນເຂົ້ານຳກັນໄດ້. ຈັ່ງຊັ້ນ ເອົາ ສາວລີ ກິນເຂົ້າເດີ. ເລືອກເອົາ. ອັນນີ້ໝາຍໄວ້. ອັນນີ້ເປັນຂອງສາວລີ ອັນນີ້ຂອງຫົວໜ້າ ມີໄຂ່ດາວພີ່ນ້ອງເອີຍເນາະ. ຕ້ອງແຂງແຮງເອົາເນາະຫົວໜ້າເນາະ. ເອົາ ກິນເຂົ້າກິນນ້ຳກັນ. ເອົາ ອັນນີ້ເປັນນ້ຳ ນ້ຳຜົນລະປອງເນາະ. ເອົາເດີນ້ອງເດີ ນັ່ງຕ່ຳແມ່ ງ່າຍດີ ນັ່ງສູງນີ້ມັນຍາກ. ອ້າຍໄດ້ນັ່ງແຕ່ຕ່ຳ ຫຼືວ່າມັກແນວໃດກໍເອົາຕາມໃຈວ່າ. ນີ້ ຊີ້ລະພີ່ນ້ອງເອີຍ. ບໍ່ໃຫ້ອັນຊ້ຳກັບເປັນລູກເປັນເຕົ້າຈັ່ງໃດພີ່ນ້ອງ. ບໍ່ໃຫ້ວ່າເປັນເຈົ້າຂອງຊີວິດໄດ້ຈັ່ງໃດພີ່ນ້ອງເອີຍ. ນີ້ ແນວນີ້ແຫຼະ. ອັນໃດກໍຈັບກະຍື່ນກະປ້ອນກະໃຫ້ກິນຈັ່ງຊີ້ແຫຼະ. ກິນເຂົ້າກັນພີ່ນ້ອງເນາະ ແລ້ວກໍເດີນທາງຕອນຕໍ່ໄປພີ່ນ້ອງເນາະ. ສາວລີອີ່ມແລ້ວບໍ່ນ້ອງ? ອີ່ມແລ້ວ. ເອົາ ຈັບໃຫ້ອ້າຍເດີ. ໄປ ບາດນີ້ກຽມເດີນທາງບາດນີ້ ເຊັກບິນ ແລ້ວກໍເດີນທາງກັນ. ໂອ້ ສາວລີກໍເປັນຫວັດເປັນໄອພີ່ນ້ອງເອີຍ. ສະແມ່ນຊິໄດ້ໄປແວ່ຊື້ອັນນັ້ນກ່ອນເນາະ ໄປແວ່ຊື້ຢາໃຫ້ກິນກ່ອນເນາະ. ໄປ ຈັບເອົານ້ຳນະ ໄປໃສ່ລົດ ໄປເຊັກບິນ ແລ້ວກໍໄປກວດເບິ່ງເອກະສານວ່າບ່ອນໃດ ເພາະວ່າເຮົາກຽມຈະອອກໄປເດ້ພີ່ນ້ອງ. ຖ້າບ່ອນໃດບໍ່ຖືກ ໃຫ້ມັນໄດ້ໄປແກ້ໄຂ ໃຫ້ມັນບໍ່ໃຫ້ມັນເສຍເວລາ ເພາະເດີນທາງເປັນ 3-4 ຊົ່ວໂມງໄດ໋ຈຶ່ງໄປເຖິງເນາະ. ກິນເຂົ້າແລ້ວບໍ່? ໂອ້ ເພິ່ນຢາກຖ່າຍຮູບກັບສາວລີ. ຖ່າຍນຳກັນ. ໂອ້ ພີ່ນ້ອງເອີຍເນາະ ອັນນີ້ເປັນ FC ບ່າວບຸນນຳເດ້ພີ່ນ້ອງເອີຍ. ອ້າຍບໍ່ຢູ່ທາງນີ້ນະ ມັນຈຶ່ງແຈ້ງດີ. ເອົາໄປຢືນດີໆນ້ອງ. ເພິ່ນຂໍຖ່າຍຮູບນຳ. ໄປ ເອົາຜົວກັບ ເອົາເມຍກ່ອນເນາະ. ນີ້ ເອົາເບິ່ງກ້ອງເດີ. ແນ່ ອັນນີ້ແຫຼະ ຕົວເອງເປັນຄົນດັງ ໄປໃສກໍມີແຕ່ຄົນຮູ້. ໝູ ໜຶ່ງ ສອງ ສາມ ຜົວບາດນີ້ ຜົວເຂົ້າ. ໂອ້ຍ ພີ່ນ້ອງເອີຍ ສ່ຳກັບອັນບ່າວ ຫຍັງກໍ ບ່າວແມັກກັບສາວພອນລະອັນນີ້. ອັນນີ້ບ່າວໄລກັບສາວລີອີກ. ໜຶ່ງ ສອງ ສາມ ສີ່ ເຂົ້າໃຈ ໂດຍ ໂດຍ ກິນນຳກັນເດີ ໂດຍ ແຊບໆ ອ້າຍ. ເບິ່ງໄລ່ຖືກເທົ່າໃດເນາະ? ສາມ ໄຂ່ດາວໂມຍ ແລ້ວກໍນ້ຳດື່ມກະປິ. ລຸ້ນໃຫຍ່ນະ? ລຸ້ນກາງ. 140,000. 140,000. ເຫັນມື້ນັ້ນ ອັນກິນດອງແລ້ວເພິ່ນຖ່າຍລົງເຟສ. ມາລົງບ້ານ ມາລົງບ້ານ. ພີ່ນ້ອງ ເງິນນຳຊິບໍ່ພໍ ໄປເອົາເງິນສົດກ່ອນເດີ. ນ້ອງ ນ້ອງ ຈ່າຍກັບເພື່ອນ. ຫຶ? ບໍ່ຈ່າຍກັບເພື່ອນ. ເງິນບໍ່ ອັນເງິນຢູ່ໃນລົດເດີ ອ້າຍເອົາເງິນສົດມາຈ່າຍເດີ. ຢູ່ນີ້ຖ້າຜູ້ດຽວເດີ ອ້າຍໄປເອົາເງິນສົດເບິ່ງ. ແມ່ພີ່ນ້ອງ ຈັ່ງຊີ້ແຫຼະ ເງິນໃນບັນຊີຂອງຫຼານ ເວົ້າແຮງກໍບໍ່ໄດ້ນະ ອາຍເຂົາພີ່ນ້ອງເອີຍ. ມາ ເຫຼືອເທົ່າໃດແທ້? ໂອ້ 190,000. ໂດຍ ແມ່ນລະ ສາວລີແຫຼະເນາະ ງາມ. ເພິ່ນຊິພາເພິ່ນໄປເອົາໃບແຕ່ງດອງມື້ນີ້. ນີ້ ນີ້ຢູ່ມໍ່ໆນີ້ນະ. ຂ້າມໄປຢູ່ມໍ່ໆເຮົານີ້ ເພາະວ່າຕໍ່ໄປຊິເປີດເປັນແຫຼ່ງທ່ອງທ່ຽວຢູ່ນີ້ເດ້. ມີຄົນຫຼາຍບໍ່? ຫຼາຍຫວາ ຫຼາຍເດ້. ໂດຍ ຫຼາຍຄອບຄົວຢູ່ຫັ້ນເນາະ. ຄືວ່າແນ່ ຄັນນັ້ນ ສຳວ່າບໍ່ໄດ້ຢູ່ ຄັນໄດ້ຢູ່ນີ້ພາໄປທ່ຽວເອົາເນາະ. ແມ່ຮ້າງ ແມ່ຮ້າງກັບພໍ່ຮ້າງເຈີກັນ ໄດ້ລູກກັນສາມຄົນ ແລ້ວລາວອັນຜູ້ຜົວໄດ້ລູກສອງ ຊິເມືອລະເຮົາບາງຄົນ. ໂອ້ ພີ່ນ້ອງ ເທີດເນີ. ໂອ້ ມື້ນີ້ມາເຫັນຕົວຈິງແລ້ວເລີຍເນາະ. ຄຸ້ນໆແມ່ນບໍ່? ສາວລີນີ້ແຫຼະເນາະ ງາມ ງາມຫັ້ນແຫຼະ. ກະດີໃຈທີ່ນ້ອງເພິ່ນມາປັບກັບສະພາບຂອງພວກເຮົາໄດ້ຫັ້ນນະ. ແລ້ວຄອບຄົວເອົາລົງມາໝົດ ລະ ມາເຄິ່ງໜຶ່ງລະ ຍັງເຄິ່ງໜຶ່ງ. ຈຸອັນ ລູກກໍເອົາໄວ້ພຸ້ນ. ລູກຢູ່ນີ້ ຢູ່ບ້ານຫັ້ນແຫຼະ. ພໍດີໃຫ້ອັນຜູ້ເມຍເຝົ້າມື້ນີ້. ໂດຍ ໄປເອົາໃບແຕ່ງງານຢູ່ເມືອງແດ່ ແລ້ວກໍພາໄປທ່ຽວແດ່. ຈັ່ງຊັ້ນເດີ ເຈ້ ໂດຍ ເອົາເງິນໄປໃສ່ນັ້ນກ່ອນ ພີ່ນ້ອງເອີຍ. ໂອ້ຍ ເງິນບໍ່ພໍ ເສຍໜ້າ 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 ເງິນ 100,000. ເພິ່ນຖອນເອົາເນາະ. ດີແຕ່ມີເງິນ 2,000 ບາດ ພີ່ນ້ອງເອີຍ ຕາຍຄັກ. 140,000 ກີບເນາະ. ແອມ ຖອນ 10,000. ຂໍພະຍາຍາມ ໂດຍ ໄປ ກັບເດີ ອ້າຍເດີ ກັບກ່ອນ. ໂອ້ ເພິ່ນຢູ່ເທິງ ເພິ່ນກະມານຳກັນເດີ. ອໍ ອັນຜູ້ນັ່ງຫັ້ນນະ. ເອົ້າ ບໍ່ແມ່ນ. ເອົ້າ ຄືປາກສຽງໄທເມືອງຫຼວງຊັ້ນນະ. ໂອ້ ເພິ່ນເອົາລົດຈັກມາ ເພິ່ນກໍຮູ້ສາວລີເດ້ ເພິ່ນນະຄຸ້ນໆ. ເດີ ອ້າຍເດີ ເດີນທາງປອດໄພເດີ. ເອົາ ໂອກາດໜ້າເຮົາມາຢາມພວກນ້ອງເດີ. ຢູ່ໃກ້ໆ ລົດໃຫຍ່ກະ ອັນ ມັນຫ່າງກັນນີ້ກໍບໍ່ຮອດຫຼັກຊ້ຳນະ. ບໍ່ຮອດກິໂລ ຢູ່ແຄມທາງເພິ່ນກໍເຫັນ. ແຕ່ວ່າມື້ນີ້ພວກນ້ອງບໍ່ໄດ້ຢູ່ເດ້. ໂອເຄ ໂອກາດໜ້າເຈີກັນເນາະ. ໄດ້ ນີ້ພີ່ນ້ອງເອີຍ ນີ້ສາວລີ ນີ້ ເພິ່ນຮູ້ນ້ອງກໍ ເພິ່ນເຫັນດອກນ້ອງ. ເອີຍ ສະບາຍດີເພິ່ນໂອ ນົບເດີ ສະບາຍດີ. ນ້ອງກໍຄີບ ຄີບຊິນີ້ໂອ ຄີບ ນັ້ນນີ້ໂອ ນັ້ນນີ້ໂອ ບໍ່ຮູ້ຫຍັງ ໄດ້ບອກກັນໝົດ. ຊິພາກັນໄປໃສເນຍ? ໄປຫຼວງພະບາງພຸ້ນແຫຼະ. ໄປຫຼວງພະບາງ ລູກໃສມາເນຍ? ອັນນ່າ ປາກລາຍ. ໂອ້ ລູກປາກລາຍມາ. ຟັງສຽງ ຢູ່ຫຼວງພະບາງພຸ້ນນີ້. ຟັງສຽງໄທຫຼວງພະບາງ ຄິດວ່າມານຳເພິ່ນພຸ້ນນະ ເພິ່ນກໍຫຼວງພະບາງ. ໂດຍ ຈັ່ງຊັ້ນເດີ ຂອບໃຈຫຼາຍ. ໂດຍ ໂຊກດີຄືກັນ. ໂດຍ ໄປກວດເບິ່ງເອກະສານພີ່ນ້ອງເອີຍ. ກວດເບິ່ງເອກະສານແລ້ວກໍເດີນທາງຕໍ່. ປາດ ພີ່ນ້ອງ ນີ້ ເຫັນບໍ່ ໄປໃສກໍມີແຕ່ຄົນຮູ້ ເຊື່ອອ້າຍບໍ່ ມື້ນີ້ພວກນ້ອງເປັນຄົນດັງ ອ້າຍບອກແລ້ວ. ຈັ່ງຊີ້ແຫຼະ ອ້າຍປັ່ນພວກນ້ອງຈົນໄດ້ແລ້ວ ພວກນ້ອງກໍຕ້ອງ ຄືວ່າແຫຼະ ມັນຢູ່ນຳສາວລີດຽວນີ້. ໂດຍໆ ອັນໃດກໍຕ້ອງໃຫ້ມັນເປັນທີ່ເປັນທາງ ໄປໃສ ຢ່າລືມ ນັບແຕ່ນີ້ຕໍ່ໄປນະ ເຮົາເປັນຜົວເມຍກັນແລ້ວ ໄປໃສລະບອກຜົວ ເອົາຜົວໄປນຳເດີ. ແລ້ວກໍຂອບອ້າຍເດ້ ບໍ່ແມ່ນວ່າ ໄປນຳກັນແລ້ວ ສອງຜົວເມຍໄປໃສກໍໄປ ໂດຍທີ່ບໍ່ບອກອ້າຍກໍບໍ່ໄດ້ ອັນນັ້ນນະ. ຈຸດນັ້ນຕ້ອງຂໍອ້າຍກ່ອນ ໄປໃສກໍໄດ້. ອ້າຍຢາກຮູ້ ເພາະວ່າຫຍັງ ເພາະອ້າຍເປັນຫ່ວງ ເກີດວ່າເກີດເຈັບເກີດເປັນຫັ້ນນະ ມັນຊິໄດ້ນຳໄດ້ຊອກ ເວົ້າຄວາມໝົດອັນນີ້. ບໍ່ແມ່ນຢາກໃຫ້ເກີດ ແຕ່ ເຮົາກັນໄວ້ຫັ້ນນະເນາະ. ໂດຍ. ລີຄືກັນເດີ ໄປໃສລະເອົາຜົວໄປນຳ ເອົາຊ່ວຍກັນ ຍ່າງກະຍ່າງ ຂີ່ລົດກະຂີ່ເດີ ລົດອ້າຍກະປະໃຫ້ຂີ່ແລ້ວ ບໍ່ມີໃສດອກນ້ອງ ມັນຊິດີສ່ຳນີ້ນະ. ເຂົ້ານ້ຳສະປາ ອ້າຍຊອກມາຊື້ໃຫ້ກິນ ຂອງຢູ່ຂອງກິນບໍ່ທັນ ບາງເທື່ອພວກນ້ອງກໍພາກັນໄປຊອກເອງ. ອ້າຍກໍມີຫຼາຍວຽກຈັ່ງຊີ້ແຫຼະ ອັນໃດກໍຊິໃຫ້ອ້າຍ ມັນກໍບາງເທື່ອກໍອາດຈະບໍ່ທັນຫັ້ນນະເນາະ. ອາດຈະບໍ່ທັນເນາະ. ໂດຍ ສຳຄັນແລ້ວກໍເຂົ້າບໍ່ໃຫ້ຂາດ ສຳຄັນແຫຼະ ເຂົ້າບໍ່ໃຫ້ຂາດ ເຈັບເປັນ ເຮົາຕ້ອງໄດ້ປົວກັນ. ເບິ່ງເອກະສານກ່ອນມາ ເບິ່ງເພິ່ນເຊັນໃນບ້ານໝົດແລ້ວບໍ່ ເພາະກ່ອນຊິໄດ້ເດີນທາງ ເຮົາຊິກວດກາພີ່ນ້ອງເອີຍເນາະ. ກວດກາເບິ່ງກ່ອນ ກວດກາເບິ່ງວ່າເພິ່ນຈຳໝົດແລ້ວບໍ່ ແຕ່ວ່າເມື່ອກີ້ເຮົາກໍກວດເບິ່ງເທື່ອໜຶ່ງແລ້ວເນາະ. ໂດຍ. ອັນນີ້ທາງນາຍບ້ານເນາະ ຈຳແລ້ວ. ນີ້ປະຫວັດຂອງຜູ້ຊາຍ ຂອງທ່ານນາຍບ້ານບ້ານໂພນທອງ ຂອງທອງໄຫຼ ນາຍບ້ານ ອັນນີ້ຂອງນາງລີ ນຳສະຫວ່າງ ເຊັນປະທັບຕາຮຽບຮ້ອຍ ມີສອງຊຸດເດ້ພີ່ນ້ອງເອີຍ. ອັນນີ້ເປັນໃບຢັ້ງຢືນທີ່ຢູ່ ເພິ່ນກໍເຊັນໃຫ້ແລ້ວ ແຕ່ຮູບເຮົາຈະໄດ້ໄປຖ່າຍຢູ່ເມືອງເນາະ. ໂດຍ. ເພາະເຂດນີ້ມັນບໍ່ມີບ່ອນຖ່າຍຮູບນີ້. ອັນນີ້ແມ່ນໃບຍື່ນສະຖານະບຸກຄົນ ອັນນີ້ໃບແຈ້ງເກີດນີ້ກໍຖືວ່າບໍ່ມີແລ້ວພີ່ນ້ອງເອີຍ ສາວລີເນາະ. ແຕ່ວ່າເພິ່ນກໍຢັ້ງຢືນລະ ພີ່ນ້ອງ ເພິ່ນເຂົ້າໃຈກັນແລ້ວເນາະ. ຖືວ່າຄົບລະ. ໂອ້ ສະບັບທີສອງເບິ່ງ ເຊັນແລ້ວ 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 ໂອເຄ ແມ່ນລະ ຖືກຕ້ອງລະ ແມ່ນລະ ແລ້ວກໍກຽມເດີນທາງກັນພີ່ນ້ອງເອີຍ. ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ກໍຖືວ່າເດີນທາງພົບກັນຕອນຕໍ່ໄປເນາະທ່ານຜູ້ຊົມເນາະ. ສຳລັບຄລິບນີ້ ບ່າວບຸນນຳຈະຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່າຈະໄດ້ຂັບລົດແດ່ພີ່ນ້ອງເນາະ ມັນກໍໄດ້ໃຊ້ສະຕິ ໃຊ້ຄວາມລະມັດລະວັງໃນການເດີນທາງ ເພື່ອຄວາມຕະຫຼອດປອດໄພພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.